ດອງນ້ອງກະ 15 ລ້ານກີບ, ຖ້າໄລ່ເປັນເງິນບາດກະ 23,000 ບາດ, ຖ້າໄລ່ເປັນເງິນບາດກະ ຖ້າບໍ່ເຮັດດອງແມ່ນບໍ່ສາມາດຂຶ້ນເຮືອນພໍ່ແມ່ໄດ້ ເພາະວ່າເພິ່ນຍັງຖືສາສະໜາຜີ ຕ້ອງເຮັດດອງຈັ່ງຂຶ້ນໄດ້. ຕາມຮີດຕ້ອງມີໝາກເຕົ້າ ແລ້ວກະຕິບເຂົ້າ ເຈົ້າສາວ ແລ້ວກະເຈົ້າບ່າວ. ຫຼາຍແຮງອີ່ຫຼີ ໝູ່ເຈົ້າສາວ ມີແຕ່ຜູ້ງາມໆ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ກະມີງານຢູ່ເຮືອນອາວ ລູກອາວເພິ່ນເອົາຜົວ. ຕອນນີ້ແມ່ນກຽມຊິພາກັນຜູກແຂນ ຜູກແຂນແລ້ວຈັກໜ້ອຍກະໄປສົ່ງນາງຢູ່ເຮືອນເຈົ້າບ່າວ. ມາກະເອົາແຂນກະນ້ຳຫວານຂຶ້ນໄປເຮືອນອາວເພິ່ນ ແລ້ວກະຊິຜູກແຂນນ້ອງສາວຈັກໜ້ອຍນີ້. ແຕ່ນີ້ຫາບ້ານເຈົ້າບ່າວກະໄກຢູ່. ນີ້ເຮືອນເພິ່ນກະໃກ້ກັບເຮືອນເຮົາ. ຕອນນີ້ກະກຳລັງຊິພາກັນຜູກແຂນແຫຼະ. ເພື່ອນເຈົ້າສາວກະຫຼາຍຄົນຢູ່. Anei agi prem be dong nyam gu hom. Anei prak ko agi sat le nai. Ôi. ມີພໍ່ເພິ່ນແລະອາວ ພໍ່ເຈົ້າສາວ. ສະບາຍດີ. ທາງນີ້ເພິ່ນກໍພາກັນເຮັດກິນ ເຮັດລາບ ລາບຊີ້ນງົວ. ເຈົ້າສາວຍັງແຕ່ງໂຕບໍ່ແລ້ວ. ມີພາກັນພາຜູກແຂນເຈົ້າສາວເຈົ້າບ່າວ. ມີແຕ່ຜູ້ສາວບ້ານເຮົາເອງ. ມັດແຂນຄົນລະ 20,000 ກີບ ຊ່ວງນີ້ຊັອດບໍ່ມີເງິນ. ເຈົ້າບ່າວ 20,000 ກີບ ເຈົ້າສາວ 20,000 ກີບ. ຕອນນີ້ຍັງເຂົ້າຜູກບໍ່ໄດ້ ຄົນຫຼາຍໂພດ ມີແຕ່ໃຫ້ຜູ້ໃຫຍ່ເພິ່ນຜູກກ່ອນ. ອັນນັ້ນ ຍິ້ມ ຍິ້ມ ຍິ້ມ. ຜູກກັນເອງ ຍັງເຂົ້າຜູກເຈົ້າສາວບໍ່ໄດ້ ເພາະວ່າທາງໃນກໍເຕັມແລ້ວ. ສະບາຍດີນ້ອງເລນ ນ້ອງເລນກໍມາ ມາກັບໃຜ? ມາກັບຫຼານນ້ອງ. ມານຳກັນຈັກຄົນ? ສາມ ສາມຄົນ ສີ່ ນ້ອງເລນ. ຊິໄປສົ່ງນ້ອງຄືກັນບໍ່ ຫຼືວ່າ ບໍ່? ຊິໄປໃສ? ຊິເຂົ້າເມືອງ ເຂົ້າເມືອງ ໄປເອົາໝາກສາລີ ໄປເອົາໝາກສາລີ. ແມ່ນ. ຊິຂາຍງານດອງບໍ່? ແມ່ນ. ເພິ່ນຊິໄປເອົາໝາກສາລີຢູ່ເມືອງ ແລ້ວກໍຂາຍງານດອງຢູ່ບ້ານເພິ່ນ. ຢູ່ເມືອງພີນໄກບໍ່ ຫຼືຄືມາເອົາຢູ່ພີ້? ໄກ ແລ້ວກໍທາງຍາກ ທາງຍາກເນາະ ຂັບລົດ ທາງຍາກ ແລະ ຂັບລົດບໍ່ເປັນປານໃດ ເພິ່ນວ່າແຫຼະ ມາເອົາຢູ່ພີ້. ໄປທາງນີ້ກໍໄກ ແຕ່ວ່າທາງເມືອງພີນນະໄກກວ່າອີກ ແລ້ວກໍເພິ່ນກໍໄປເອົາໝາກສາລີຢູ່ເມືອງນອງ ແລ້ວກໍຂາຍຢູ່ງານດອງບ້ານເພິ່ນກັບນ້ອງໆນີ້ແຫຼະ. ຮູ້ບໍ່ວ່ານ້ອງຊິເອົາຜົວມື້ນີ້? ບໍ່ຮູ້ຊ້ຳ. ບໍ່ຮູ້ຊ້ຳເນາະ. ແມ່ນ. ແຕ່ເພິ່ນມາຊື້ເຄື່ອງ ແລະກະເຫັນອັນນັ້ນ ອ້າວຜູກແຂນ ແລະເພິ່ນກະຂຶ້ນຜູກແຂນເລີຍ. ເຮົາກະຊິເຂົ້າເມືອງຄືກັນ ຈັກໜ່ອຍເຂົ້າໄປເອົາໝາກສາລີຄືກັນ ແຕ່ວ່າໄປສົ່ງນ້ອງກ່ອນ ບໍ່ໄດ້ໄປນຳກັນເບາະ ມັນໄກເນາະ ຢ້ານຄ່ຳ. ຢ້ານຄ່ຳ. ຢ້ານຄ່ຳ ແລ້ວກະໄປເອົາແຕ່ໝາກສາລີ ມີແຕ່ຜູກແຂນນ້ອງ ແລ້ວກະໄປເອົາໝາກສາລີຢູ່ເມືອງນອງ ບໍ່ໄດ້ໄປສົ່ງນ້ອງຊ້ຳ. ຜູກແລ້ວບໍ່? ເຂົ້າຜູກແລ້ວບໍ່? ເຂົ້າຜູກແລ້ວ. ເຂົ້າຜູກແລ້ວ ຄົນຫຼາຍເນາະ. ເຮືອນເພິ່ນກະບໍ່ຢາກໃຫຍ່ປານໃດ ຄົນຜູກຫຼາຍ ທາງໃນກະຍ່າງຢູ່ໃດ ເຮົາຜູກແລ້ວແລ້ວ. ຕອນນີ້ນ້ອງດາກະລົງໄປເຮືອນອ້າວເພິ່ນແລ້ວ ຫຼັງຈາກຜູກແຂນແລ້ວນ້ອງດາກະລົງ ເພິ່ນກະຍັງຜູກຢູ່ ແຕ່ວ່ານ້ອງດາຜູກແລ້ວ ນ້ອງດາກະລົງກ່ອນ. ບາງຄົນກະພາກັນກິນເຂົ້າ ນ້ອງດາກະບໍ່ໄດ້ກິນ ເມືອກິນຢູ່ເຮືອນເຮົາເອງ. ຫຼັງຈາກກິນເຂົ້າແລ້ວ ຈັກໜ້ອຍກະຊິພາກັນໄປສົ່ງນ້ອງຢູ່ບ້ານຜົວ ບ້ານເຈົ້າບ່າວ. ແຕ່ນີ້ຫາພຸ້ນກະປະມານ 30 ຫຼັກນີ້ແຫຼະ. ຄ່າດອງນ້ອງກະ 15 ລ້ານກີບ ຖ້າໄລ່ເປັນເງິນບາດກະ 23,000 ບາດ ຖ້າໄລ່ເປັນເງິນບາດກະບໍ່ຫຼາຍທຸກຄົນ. ທາງອ້າວເພິ່ນກະຢາກໄດ້ຫຼາຍຢູ່ ແຕ່ວ່າເຈົ້າບ່າວເພິ່ນບໍ່ມີ ເພິ່ນມີແຕ່ 15 ລ້ານກີບ ກະລູກມັກຮັກກັນ ເພິ່ນກະເອົາ 15 ລ້ານກີບ. ກະນ້ອງດາຊິພາພໍ່ແມ່ພີ່ນ້ອງໄປເບິ່ງ ຈັກໜ້ອຍໄປສົ່ງນ້ອງຢູ່ເຮືອນເຈົ້າບ່າວນຳກັນ. ຕອນນີ້ກະເພິ່ນຍັງກິນເຂົ້າຢູ່. ຫຼັງຈາກກິນເຂົ້າອີ່ມ ຈັກໜ້ອຍກະຊິພາກັນໄປສົ່ງເຈົ້າສາວ. ອ້າວເພິ່ນກະເຊົ່າລົດອ້າຍພໍ່ຊິງບຸນ ແລະກະລົດອ້າຍຮຽງ. ຄ່ານ້ຳມັນ ແລະກະຄ່າເຊົ່າແມ່ນທາງເຈົ້າບ່າວເພິ່ນເອົາອອກໃຫ້. ຄືນ້ອງເພິ່ນເອົາຜົວມື້ນີ້ ຜູກແຂນມື້ນີ້ ແລະກະໄປຢູ່ເຮືອນຜົວ. ຖ້າບໍ່ເຮັດດອງແມ່ນເພິ່ນບໍ່ສາມາດຂຶ້ນເຮືອນພໍ່ແມ່ໄດ້. ຖ້າວ່າເຮັດດອງເພິ່ນຈັ່ງຂຶ້ນໄດ້. ຕອນນີ້ກະບໍ່ທັນໄດ້ເຮັດ. ຫຼັງຈາກຜູກແຂນແບບນີ້ແລ້ວກະປະມານ ບາງເທື່ອຄັນເພິ່ນມີກະບໍ່ຮອດເດືອນໜຶ່ງ ຄັນເພິ່ນບໍ່ມີກະເປັນປີກະມີເຮັດດອງ. ຖ້າບໍ່ເຮັດດອງແມ່ນບໍ່ສາມາດຂຶ້ນເຮືອນພໍ່ແມ່ໄດ້ ເພາະວ່າເພິ່ນຍັງຖືສາສະໜາຜີ ຕ້ອງເຮັດດອງຈັ່ງຂຶ້ນໄດ້. ສະບາຍດີບ່າວພັນ. ສະບາຍດີ. ເຮັດຫຍັງ? ລ້າງລົດ. ໄປບໍ່ ໄປສົ່ງນາງຈັກໜ້ອຍ? ຮະ? ໄປ. ໄປ. ສະບາຍດີຈອນນີ. ອາບບໍ່ນ້ຳ? ຈອນນີຂີ້ຄ້ານອາບນ້ຳ. ກຽມຊິພາກັນໄປແລ້ວ ລົດມາຈອດຖ້າ. ໄປໃສກໍຢາກໄປນຳ ໃຫ້ຢາກໄປນຳ ຈະນອນຢູ່ ຫຍັງຫາອະໄລ ຢາກກິນໝາກມ່ວງແດ່ ດຽວນີ້ ໝາກເງາະ ໝາກເງາະ ໝາກມ່ວງ ໝາກໂຕນີ້ ໝາກກ້ຽງ ໝາກໂຕນີ້ ໝາກນັ້ນເລີຍ ອະງຸ່ນລະ ອະງຸ່ນທີ່ເຈີນະ ອະງຸ່ນຫາອະໄລ ຂໍຈະຢ້ຽມນະ ຄັນອາຈານນະ ຢາກກິນໝາກອະງຸ່ນ ໝາກເງາະ ໃຫ້ໃສ່ເລີຍຈານນີ້ ຈານນີ້ຕົ້ມສາລີຂາຍເນາະ. ເຕັມສອງຄັນ ລົດຈັກກະຫຼາຍຄັນຢູ່ໄປ. ຈານນີ້ຢູ່ເຮືອນຂາຍສາລີເດີ ໄດ້ເງິນ ຫາເງິນເຈົ້າເດີ ເບິ່ງເດີ. ເຮົາຂີ່ລົດຈັກໄປກ່ອນ ສາວໆ ເຈົ້າບ່າວຍັງບໍ່ທັນໄປ ຕາມມາເບິ່ງ. ໃສ່ນ້ຳມັນມາແລ້ວ ມາຫາຢູ່ທາງຢ່າງ. ເຮົາອອກມາຖ້າກ່ອນຢູ່ບ້ານນາລົງ ລົດອ້າຍຮຽງໄປກ່ອນແລ້ວ ຍັງແຕ່ລົດອ້າຍພໍ່ຈັນມາເດ້ ໄປ. ເກືອບ ດຽວ. ເຈົ້າສາວຖືໝາກເຕົາ ແລ້ວກະຕິບເຂົ້າ. ຕາມຮີດຕ້ອງມີໝາກເຕົາ ແລ້ວກະຕິບເຂົ້າ. ຕອນນີ້ແມ່ນຖ້າໃຫ້ທາງເຈົ້າບ່າວເພິ່ນໃຫ້ເຂົ້າເຮືອນກ່ອນຈຶ່ງເຂົ້າ, ເຮົາກະພາກັນຢູ່ພີ້ກ່ອນ. ຂີ້ຝຸ່ນ. ເພິ່ນເອົານ້ຳມາໃຫ້ກິນ. ເຈົ້າບ່າວ ບໍ່ແມ່ນເສື້ອຂາວເດ້ເຈົ້າບ່າວ, ເຈົ້າບ່າວເສື້ອສີດຳ ຜູ້ມີພາຍຜູກແຂນ, ເສື້ອຂາວເປັນອ້າຍຮຽງ. ຕອນນີ້ກຽມເຂົ້າເຮືອນເຈົ້າບ່າວ. ເຈົ້າບ່າວ. ເຈົ້າສາວ ແລະກະເຈົ້າບ່າວ. ເພິ່ນກະຊິຫົດຕີນ. ຫົດຕີນກ່ອນຈຶ່ງເຂົ້າເຮືອນ. ຫຼາຍແຮງອີ່ຫຼີ ເຕັມເຮືອນເຈົ້າບ່າວອີກບັດນີ້. ໝູ່ເຈົ້າສາວ ມີແຕ່ຜູ້ງາມໆ. ແລະແດ່ກໍຕ້ອງກ່ອນ. ເຮົາເປັນລຸ້ນເອື້ອຍ ເພິ່ນເປັນລຸ້ນນ້ອງສາວຂຶ້ນໃໝ່. ນີ້ແຫຼະເຮືອນເຈົ້າບ່າວ. ມາຮອດເພິ່ນກໍເອົາເບຍເອົານ້ຳຫວານໃຫ້ກິນ ນ້ຳຂຽວ. ອາຫານເພິ່ນຕ້ອນຮັບເຮົາມື້ນີ້ມີປາ ປານິນ. ເຮົາກະຊິພາກັນເຂົ້າເມືອງກະບໍ່ຜ່ານ ຊິພາກັນເມືອກ່ອນ ຍັງບໍ່ຢາກ ຕອນນີ້ກະບໍ່ທັນໄດ້ຢາກເຂົ້າແດ່ ກະມາສົ່ງນ້ອງຮອດພີ້ ແລ້ວກະຊິພາກັນເມືອ ບໍ່ໄດ້ກິນເຂົ້ານຳເພິ່ນອີກ ມີແຕ່ກິນນ້ຳຫວານ ແລ້ວກະຊິ